ຈົ້າ ສະບາຍດີເນາະ. ມື້ນີ້ຈະມາສອນກ່ຽວກັບ Excel ເນາະ. ຖ້າຜູ້ໃດໄດ້ເບິ່ງຄລິບວິດີໂອນີ້ ຖືວ່າໂຊກດີເນາະ. ຈະມາໄລ່ກ່ຽວກັບການນະ ພາສີ ພວກຄ່າພັກສາຂົນສົ່ງເນາະ ເລີ່ມຕົ້ນທຶນແນວໃດ. ເວລາໄປຊື້ເຄື່ອງຝາກ ຫຼືວ່າຝາກໄທ ຫຼືວ່າຝາກຫຍັງເນາະ ມັນຕ້ອງໄດ້ເສຍຄ່າພາສີຄົນຊຽງຮາຍລາວເນາະ. ມັນມີການແນະນຳນີ້ເນາະ ມັນມີການແນະນຳຂັ້ນຕອນຫົວໜ່ວຍເນາະ ເປັນແບບນີ້. ຫຼັງຈາກທຸກທ່ານໄດ້ພິມຕົວນີ້ມາແລ້ວນະ ອັນນີ້ເປັນລາຍການເນາະ ລາຍການກໍລາຍການຊື້ໄດ້ ລາຍການຊື້ແມ່ນ CPU ແລ້ວກະ UPS ແລ້ວກະເນາະ ເມົາເກີ ແລ້ວກະສະປີເກີ ອັນນີ້ກະເປັນອິນນີ້ແຫຼະ ອັນນີ້ກະເປັນແຣມ ຄີບອດ ລາວສະປີເກີ ແລ້ວກະເມົາແພັດເນາະ. ອັນນີ້ເປັນຈຳນວນຕາມຕ້ອງການໃສ່ເນາະ. ອັນນີ້ກະລາຄາຂອງ CPU ນີ້ແຫຼະ ແລ້ວແຕ່ໃສ່ ອັນນີ້ຕ້ອງໃສ່ຕົວ ອັນລາຄາຕົວຈິງເລີຍ ຖ້າທຸກທ່ານເຮັດມາ. ອັນນີ້ກະໃສ່ລາຄາຕົວຈິງ. ອັນນີ້ເປັນ ມາເປັນເງິນ ອັນການຄິດໄລ່ມາເປັນເງິນນີ້ ອາຈານຊິພາຄິດໄລ່ໃຫ້ນະ. ກົດເຊບ ໂອເຄ ເຮົາຕ້ອງມີລຳດັບ ແລ້ວກະມີເປັນຊື່ຂອງສິນຄ້ານະ ເຂົາຈະເວົ້າໄປນະ ລາຍການສິນຄ້ານະ ແລ້ວຕ້ອງມີຈຳນວນທີ່ຊື້ຂອງສິນຄ້ານີ້ນະ ແລ້ວກະລາຄາຂອງສິນຄ້າວ່າອັນລະເທົ່າໃດນະ. ອັນນີ້ອາດຈະແມ່ນມາ ເພາະວ່າຈະໄປໄວໜ້ອຍໜຶ່ງນະ ສ່ວນຫຼາຍກໍຈະເປັນແລ້ວ Excel ເນາະ. ກ່ອນອື່ນ ກ່ອນຈະໄປຄິດໄລ່ ຕ້ອງພິມເທົ່າກັບກ່ອນ ພິມເທົ່າກັບໃສ່ຫ້ອງລວມເປັນເງິນເນາະ ມັນຈະຫ້ອງ ມັນມີຫ້ອງ ອາດຈານໄປຄລິກໃນຫ້ອງຈຳນວນ ເພາະວ່າຊື້ມາສອງເນາະ ເຮົາຄລິກໃສ່ຫ້ອງຈຳນວນ ຈະມີ 10 ມີ 20 ມີ 1000 ກໍບໍ່ເປັນຫຍັງ ພຽງແຕ່ເຮົາຄລິກໃສ່ ຫຼັງຈາກນັ້ນໃຫ້ເຮົາຄລິກໃສ່ສອງ ແລ້ວກໍມັນຈະມີອອກ C7 ເນາະ ອັນນີ້ມັນຈະເຂົ້າໃຈຢູ່. ຫຼັງຈາກມັນເປັນສີຟ້າແລ້ວ ໃຫ້ເຮົາຄູນໃຫ້ນະ ກົດຄູນ ຖ້າມັນໂນ້ດບຸກມັນກົດ Shift ແລ້ວກໍເລກ 8 ມັນເປັນໝາຍດອກຈັນ. ຫຼັງຈາກນັ້ນມາຄູນໃຫ້ລາຄາເນາະ ລາຄາເທົ່າໃດກໍເທົ່ານັ້ນແຫຼະເນາະ ຄລິກໃສ່ ມັນຈະອອກເປັນສີຂຽວ. ອັນນີ້ການປະມວນຜົນແລ້ວເນາະ ອັນຂໍ້ທຳອິດ ໃຫ້ເຮົາກົດ Enter ມັນຈະອອກ 1,600,000 ໃຫ້ເຮົາດຶງລົງມາເລີຍສຸດ. ອັນນີ້ຄືປະມວນຜົນໃຫ້ແລ້ວ ແລ້ວອັນຫ້ອງສຳຄັນທີ່ສຸດກໍຄືໃຫ້ເຮົາເອົາຫ້ອງລວມເປັນເງິນນີ້ຄູນໃຫ້ຈັກເປີເຊັນທີ່ເຮົາ ມັນວ່າລາຍຈ່າຍຕ່າງໆ ຄັນມີສາມເຮົາກໍຄູນສາມ ແຕ່ວ່າຢ່າລືມໃສ່ເປີເຊັນນະ. ມາຄິດເລກກັນເລີຍນະ ພິມເທົ່າກັບ ເອົາ 1,600,000 ມາຄູນໃຫ້ ຄູນໃຫ້ເທົ່າໃດ? ຄູນໃຫ້ 1 ຄູນໃຫ້ 1 ເປີເຊັນ ຕ້ອງເອົາເປີເຊັນເຂົ້ານຳ. ເວລາຄັນເຮົາບໍ່ເອົາເປີເຊັນເຂົ້ານຳ ມັນຈະຫຼາຍກວ່າເປັນ ອັນຫຼາຍກວ່າຕົວນັ້ນເລີຍນະ. ໃຫ້ກົດ Enter ມັນຈະອອກ 16,000 ຈາກ 1,600,000 16,000 ເພາະວ່າ 1 ເປີເຊັນເດ້. ຕໍ່ໄປ ພາສີ ບໍ່ຕ້ອງຄິດວ່າເອົາຕົວນີ້ມາຄູນໃຫ້ພາສີ ບໍ່ແມ່ນເດີ. ເຮົາຕ້ອງເອົາຕົວນີ້ແຫຼະ ເອົາຕົວລວມເປັນເງິນນີ້ມາຄູນໃຫ້ 3 ເປີເຊັນເນາະ. ເຮົາພິມວ່າເທົ່າກັບຫ້ອງອັນພາສີ ແລ້ວກໍມາຄລິກໃສ່ຫ້ອງລວມເປັນເງິນ ແລ້ວຄູນໃຫ້ສາມ ຢ່າລືມໃສ່ເປີເຊັນພ້ອມ ແລ້ວກົດ Enter ປະມວນຜົນເນາະ ແລ້ວກະລາກລົງຄືເກົ່າ. ພ້ອມຕົວນີ້ຄືກັນ ບໍ່ແມ່ນເອົາຕົວນີ້ມາຄູນ ແລ້ວບໍ່ແມ່ນເອົາຕົວນີ້ມາຄູນ ເອົາແຕ່ເງິນຕົວນີ້ແຫຼະຄູນໄປເລື້ອຍໆນະ ຈົນສຸດທ້າຍບໍ່ແມ່ນ ພິມໄປເລີຍ ບໍ່ໃຫ້ເສຍເວລາ. ຄົນ ສ່ວນ 2% ພິມເທົ່າກັບ ມາຄລິກໃສ່ 1,600,000 ຄູນໃຫ້ ເຂົາໃຫ້ມາ 2% ພິມ 2 ແລ້ວກໍເປີເຊັນໃສ່ ຢ່າລືມເປີເຊັນ ກົດປະມວນຜົນ ແລ້ວກໍດຶງລົງມາ ເພື່ອຄວາມລວດເລັວນະ. ຕໍ່ໄປ ຄ່າພັກສາກໍຄືກັນ ຄ່າພັກສາກໍເອົາເງິນນີ້ມາຄູນໃຫ້ 3% ໂອເຄນະ ມາຄລິກໃສ່ຫ້ອງຕົວນີ້ ຄູນໃຫ້ ຄູນໃຫ້ເທົ່າໃດ 3% ພິມ 3 ແລ້ວເປີເຊັນໃສ່ ກົດເອັນເຕີ ດຶງລົງມາ. ຫ້ອງສຸດທ້າຍ ເຮົາຈະເອົານີ້ຄູນ ນີ້ລະ ເຮົາຈະມາບວກດຽວກັນ ເອົາຕົວນີ້ມາບວກລາຍການຕ່າງໆ ບວກພາສີ ບວກຂົນສົ່ງ ບວກພາກສາມເນາະ ຈະບວກ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫ້ອງ ຫ້າຫ້ອງບວກນະ. ເຮົາຊິພິມຄຳວ່າເທົ່າກັບນະ ພິມພາສາອັງກິດວ່າ sum SUM ນະ ໃຫ້ເຮົາດັບເບິນຄລິກເອົານະ ຄລິກເອົາ ມັນຈະມີລະບົບອອກມາ. ຖ້າເຮົາບໍ່ຄລິກເອົາເດ້ ເປີດເອງນະ ເປີດເອງ. ຫຼັງຈາກນັ້ນເຮົາຄລິກຕັ້ງແຕ່ລວມເປັນເງິນ ຄລິກຄ້າງໄວ້ ຢ່າປ່ອຍເລີຍ ດຶງມາ ດຶງມາໃຫ້ມັນຄວບໝົດ ຫ້າຫ້ອງແມ່ນແລ້ວປ່ອຍເນາະ ແລ້ວກົດເອັນເຕີ ມັນຈະອອກມາເປັນເງິນເນາະ. ສຸດທ້າຍ ຕົວນີ້ເຮົາພິມມາເທົ່າກັບໃສ່ສູດຊ້ຳຄືດຽວກັນ ລວມເປັນເງິນ ກົດເອັນເຕີ ສຸດທ້າຍອອກ 12 ລ້ານ. ຕົວນີ້ຄືດຽວກັນ ຕົວນີ້ກໍໃສ່ເທົ່າກັບໃສ່ສູດຊ້ຳ ສູດຊ້ຳນະ ດຶງລົງມາ ກົດເອັນເຕີ. ອັນນີ້ກໍຄືການປະມວນຜົນອັນນັ້ນເລີຍ ມັນຈະອອກມາບໍ່ເປັນຫຍັງ ໃສ່ຕາລາງໃຫ້ມັນ ຫຼືມັນບໍ່ເລີຍ. ຕໍ່ໄປເຮົາຊິໃສ່ກີບຈັ່ງໃດນະ? ເຮົາໃສ່ກີບໃຫ້ມັນ ໃສ່ກີບເລີຍ ແລ້ວສະເລັກ ຖ້າຊິໝົດ ແລ້ວມາທີ່ number ມາຄລິກໃສ່ custom ແລ້ວມາຄລິກໃສ່ຫ້ອງນີ້ ມາປ່ຽນພາສາ ຂຽນວ່າກີບ. ຫຼັງຈາກຄລິກແລ້ວກົດໂອເຄ ມັນຈະມີກີບອອກມາ ໂດຍທີ່ເຮົາບໍ່ ອັນນະ ໂດຍທີ່ເຮົາບໍ່ຂຽນໄປ ຂຽນໃສ່ເປັນແຕ່ລະຫ້ອງ. ຖ້າຫາກວ່າຕົວນີ້ມັນຕິດກັນ ເຮົາກໍໄປແກ້ໄຂເນາະ ໄປເຂົ້າ number ແລ້ວມາທີ່ custom ແລ້ວກໍມາທີ່ຄືເກົ່າເນາະ ແລ້ວຄລິກໃສ່ ແລ້ວກໍຢ່າວາງເອົາ ແລ້ວກົດໂອເຄ ເທົ່ານັ້ນມັນຈະປ່ຽນໃຫ້. ໂອເຄ ຂໍຂອບໃຈທີ່ທ່ານຊົມເນາະ.